ວນີ້ເຮົາກໍມາໄດ້ຢູ່ກັບເຈົ້າຂອງຮ້ານອັນບ້ານຮູກລາວເນາະ. ຕອນນີ້ກໍພົບກັນເລີຍ. ໂອເຄ ສະບາຍດີ. ເຈົ້າ ສະບາຍດີ. ແລະ ຂໍໃຫ້ເອື້ອຍແນະນຳຊື່ໃຫ້ທ່ານຜູ້ຊົມ. ຊື່ອັນຂອງຂ້າພະເຈົ້າເອງເນາະ ຊື່ນາລິດາ ສຸຂະວົງ ເປັນເຈົ້າຂອງຮ້ານບ້ານຮູກລາວ. ເຊິ່ງບ້ານຮູກລາວນີ້ແມ່ນການຕ່ຳແຜ່ນທໍໄໝ. ເດັ່ນ ຟັງເລີຍ. ໂອເຄ ສຳລັບໃຊ້ຊື່ບ້ານຮູກລາວນີ້ເນາະ ບ້ານຮູກແມ່ນໝາຍເຖິງວ່າບ້ານ ຫຼືວ່າເຮືອນເຮົາທີ່ວ່າຕ່ຳຮູກ ຜູ້ທີ່ອາໄສແມ່ນຕ່ຳຮູກຢູ່ໃນບ້ານນີ້. ສຳລັບລາວແມ່ນການສືບສາວປະເພນີຫັ້ນແຫຼະເນາະ. ໂດຍ ເພາະວ່າຄົນລາວສະໄໝແຕ່ກີ້ອັນແມ່ນຕ່ຳຮູກເພື່ອລ້ຽງລູກ ແລະ ເດັກນ້ອຍສະໄໝກ່ອນເວລາຢູ່ນຳພໍ່ນຳແມ່ຊີ້ນະ ເຂົາເຈົ້າກໍຈະນຳ ແມ່ນີ້ກໍຈະຕ່ຳຮູກເນາະ ໃນລະຫວ່າງທີ່ວ່າພໍ່ໄປເຮັດຮົ້ວເຮັດສວນ ກໍເລີຍວ່າຕັ້ງຊື່ນີ້ຂຶ້ນມາ. ກ່ອນຈະເປັນຮູກ ກ່ອນຈະເປັນຜ້າໄໝ ທຸກຊິ້ນກໍຕ້ອງມີຮູກກ່ອນ ມັນຈຶ່ງເປັນແຜ່ນແພໄດ້ນະ. ໂດຍ ກໍເລີຍວ່າຕັ້ງຊື່ເປັນບ້ານຮູກລາວ. ໂດຍ ນີ້ເນາະ ແມ່ນເຮົາຄັດເລືອກແຕ່ຄຸນນະພາບທີ່ສຸດ ຄືວ່າສິ້ນໄໝບ້ານຮູກລາວຈະບໍ່ຕົກສີ ບໍ່ອອກສີເນາະ ມັນຈະບໍ່ລາ. ເວລາຊັກຫຍັງເຮົາຮັບປະກັນວ່າບໍ່ຫົດ ເພາະວ່າກ່ອນ ຜະລິດຕະພັນທຸກອັນທີ່ວ່າເຮັດໃນບ້ານຮູກລາວນີ້ ເຖິງວ່າຈະເປັນຫົວໜ້າ ຫຼື ເປັນເຈົ້າຂອງ ຈະເບິ່ງທຸກລາຍລະອຽດ ທຸກຂັ້ນຕອນເລີຍ ເພື່ອວ່າລູກຄ້າໄດ້ຮັບຜົນຜະລິດ ຜະລິດຕະພັນທີ່ດີທີ່ສຸດ. ໂດຍ ຖ້າມີຕຳໜິໜ້ອຍໜຶ່ງ ຖືວ່າເຮົາຈະບໍ່ຂາຍ. ອັນທີ່ມີຕຳໜິແມ່ນເຈົ້າຂອງນຸ່ງເອງ. ແລ້ວສິນຄ້າທີ່ອອກຈຳໜ່າຍອອກມາ ຫຼືວ່າເພິ່ນມາຮັບຢູ່ບໍລິສັດເລີຍບໍ່ ຫຼືວ່າຈຳໜ່າຍອອກ ສົ່ງເອງ? ເພາະວ່າຜະລິດຕະພັນຂອງເຮົານີ້ເນາະ ມັນໃຊ້ເວລາດົນແຮງ ໃຊ້ເວລາໄວສຸດ ຕ່ຳຕີນ ຫຼືວ່າສິ້ນຜືນໜຶ່ງເນາະ ປະມານໄວສຸດແມ່ນ 14 ຫາ 15 ມື້ 5 ເດືອນປາຍ. ເຮົາຈະບໍ່ມີຜະລິດຕະພັນທີ່ວ່າອັນຫຼາກຫຼາຍໃຫ້ລູກຄ້າເບິ່ງ ທີ່ເວລາຖ້າເພິ່ນຢາກໄດ້ເນາະ ເພິ່ນຕ້ອງໄດ້ມາສັ່ງເອົາ. ສຳລັບລວດລາຍແມ່ນເຮົາຈະເປັນຄົນອອກແບບລວດລາຍໃຫ້ໃໝ່ ເພາະວ່າສິ້ນໄໝລາຍໄໝຢູ່ບ້ານຮູກລາວ ເຮົາຈະຕ່ຳບໍ່ເກີນຫົກເຈັດຜືນ ແລ້ວເຮົາຈະຢຸດ ແລ້ວຈະຕ່ຳຜືນໃໝ່ໃຫ້ລູກຄ້າ. ຖ້າລູກຄ້າວ່າ ໂອ້ ຂ້ອຍຍັງຢາກໄດ້ລາຍແບບນີ້ຢູ່ເດີ ເຮົາກໍຕ່ຳໃຫ້, ແຕ່ວ່າເຮົາຈະແນະນຳໃຫ້ລູກຄ້າວ່າ ບ້ານຮູກລາວນີ້ເຮົາມີຄວາມພັດທະນາລວດລາຍໄປເລື້ອຍໆ, ເຮົາຈະບໍ່ຢຸດຢູ່ບ່ອນເກົ່າ, ເຮົາສາມາດເຮັດລາຍໃໝ່ໆອອກມາໃຫ້ເຂົ້າກັບບຸກຄະລິກຂອງລູກຄ້າໄດ້. ໂດຍ ກະທາງນ້ອງກໍຂໍຂອບໃຈເອື້ອຍນາລິດາເນາະ ທີ່ໄດ້ມາອະທິບາຍຄວາມເປັນມາເລື່ອງບ້ານຕ່ຳຮູກນີ້ວ່າເປັນແນວໃດຈັ່ງໃດເນາະ. ເຈົ້າ ດ້ວຍຄວາມຍິນດີ.